ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ຈັ່ງໃດ ເມື່ອຄືນນີ້ສາວລີມານອນນີ້ກັບຜົວ ຜົວກັບເມຍແລ້ວນອນລຸ່ມ ນອນເທິງ ນອນເທິງ ນອນລຸ່ມ. ເອີ ຫຍັບຂຶ້ນຫຍັບລົງ ຫຍັບລົງຫຍັບຂຶ້ນ ຄຶ່ງຄັງ ຄຶ່ງຄັງ ຈົນດຶກ. ເອີ ບໍ່ໃຫ້ກຽດ ບໍ່ໃຫ້ກຽດ ບໍ່ນັບຖືເຮົາໄດ໋ເນາະ ມານອນເຮືອນເຮົາ ສຳເຮັດແນວນັ້ນເນາະ ແມ່ນຫຍັງ ເຂົາຢາກແຈະກັນຕິ? ຈັກ ເຂົາແຈະກັນ ນ້ອງເວົ້າດ່າ. ດ່າຄືອີ່ຫຼີ ເປັນຜົວຕີ ບໍ່ແມ່ນຕີ. ບໍ່ແມ່ນ. ອ້າຍໄດ້ຍິນຢູ່ ໄດ້ຍິນວ່າຜົວຕີ ແທ້ຈິງບໍ່ແມ່ນຕີ ແມ່ນແບບວ່າອີ່ຫຼີຕີໜ້າຜົວ ຟາດໜ້າ ຟາດໜ້າ. ບໍ່ຢາກໃຫ້ຜົວນອນໝໍນະ ນຸ່ງເຄື່ອງຍາວ ຊຸບໆໆໆ ໃສ່ຫຼາຍໆກ່ອນເນາະ. ເອີ ແລ້ວດຽວນີ້ໄປໃສລະອີ່ຫຼີ? ນ້ອງນອນຫຼັບ ກຳລັງຕື່ນ. ນ້ອງລຸກເບິ່ງບໍ່ເຫັນ. ບໍ່ເຫັນຊ້ຳ? ບໍ່ເຫັນຊ້ຳ. ໄປໃສວະ? ໄປເບິ່ງ ໄປຊອກກັນເດີ. ພີ່ນ້ອງເອີຍ ມື້ຄືນນີ້ບ່າວບຸນນຳບອກແລ້ວເນາະ ນີ້ພີ່ນ້ອງເອີຍ ບ່າວບຸນນຳຈະໃຫ້ເບິ່ງໜ້ອຍໜຶ່ງເນາະ. ເຫັນສັງກະສີນັ້ນກໍຮູ້ແລ້ວວ່າເກີດຫຍັງຂຶ້ນເນາະ. ແລ້ວກໍເປັນຫຍັງເນາະ ສາວລີ ແລ້ວກໍບ່າວໄລຈຶ່ງມານອນນີ້ພີ່ນ້ອງເອີຍ ນີ້ເນາະ. ອັນນີ້ເສດໄມ້ອີ່ຫຍັງຕ່າງພີ່ນ້ອງເອີຍເນາະ. ດຽວໄດ້ເບິ່ງທາງຊ່ອງໃຫຍ່ພີ່ນ້ອງເນາະ. ກໍຖືວ່າດີໃຈທີ່ວ່າມັນເກີດແບບນີ້ກ່ອນພີ່ນ້ອງເນາະ. ຖ້າບໍ່ເກີດຕອນນີ້ ດຽວມື້ໜຶ່ງຈະມີອີ່ຫຍັງເກີດຂຶ້ນຫຼາຍໆຢ່າງ ຖືວ່າບໍ່ດີໃນຂ້າງໜ້າ ດີກວ່າເຮົາຈະກອບກູ້ບໍ່ທັນເນາະ. ຕອນນີ້ເຮົາແກ້ໄຂທັນ ເພາະວ່າມື້ນີ້ທາງເມືອງເພິ່ນກໍຊິລົງມາພີ່ນ້ອງເອີຍເນາະ ມາແກ້ໄຂນີ້ພີ່ນ້ອງເອີຍເນາະ. ໄປຊອກຫາສາວລີ ດຽວນີ້ສາວລີຫາຍຕົວພີ່ນ້ອງເອີຍເນາະ. ອ້າວ ມື້ນີ້ອ້າຍເຟືອງເພິ່ນກໍກິນ ເປັນຈັ່ງໃດ? ແມ່ນຫຍັງນະ? ອັນນີ້ມະເຂືອ. ໂອ້ ໄຂ່ ປົນໄຂ່ຈືນເລີຍນີ້. ເອີ ມັນນ້ອຍ ເຮັດອັນນີ້ຍັງພໍກິນ ເນາະ. ເປັນຈັ່ງໃດ ອັນເຫັນສາວລີບໍ່? ເອົ້າ ເມື່ອກີ້ເຫັນມັນຢູ່ເຮືອນແມ່ເຖົ້າຫັ້ນນະ. ນີ້ ເອີ ມາ ຖືວ່າມື້ນີ້ແທນຫົວໜ້າໃຫຍ່ເຮົານີ້ບໍ່ມີອາລົມເດ້ເນາະ. ບໍ່ມີອາລົມເລີຍ ບໍ່ໄດ້ແຕ່ງຢູ່ຄົວກິນເລີຍພີ່ນ້ອງເອີຍ ກໍຖືວ່າ ຫຍັງກໍບໍ່ເຮັດແຫຼະ. ບໍ່ເຮັດຫຍັງເລີຍມື້ນີ້ນະເນາະ. ເອີ ເພິ່ນບໍ່ມີອາລົມແລ້ວກະ ເພິ່ນໄປປຸກຢູ່ເຮືອນວ່າ ເຟືອງ ມື້ນີ້ອ້າຍບໍ່ມີອາລົມເດີ ຢາກກິນຫຍັງຂໍກິນເດີ ເຂົ້າກໍບໍ່ໜຶ້ງ ໄຟກໍບໍ່ດັງແຫຼະ. ເພິ່ນມາບອກແລ້ວກໍ ໂອ້ ໃຫ້ມັນຮ້ອນກ່ອນ. ໂອ້ ນັ້ນໆ ບໍ່ໄດ້. ເຮັດເທື່ອລະ ເຮັດສອງຂັ້ນ ເອົາ ເອີ ເອົາຂຶ້ນອັນ ເອີ ຂຶ້ນແລ້ວກໍແມ່ນເອົາແນວໃດກໍໄດ້ ແລ້ວເອົາລົງປະທະຄົນ ດັງໄຟຂຶ້ນບາດນີ້. ອັນນີ້ເອົາປະໄວ້ກ່ອນ. ເອົາຕົວນີ້ອອກ ໃຫ້ມັນສຸກອອກ ແລ້ວກໍການຈືນໄຂ່ເຮົາຕ້ອງເຮັດນ້ຳມັນຮ້ອນໆ ລົດນ້ຳມັນນະ ໃສ່ແລ້ວຈຶ່ງຈວດອອກ. ນັ້ນນະເດີ ນ້ອງໄປເບິ່ງອັນສອງຜົວເມຍກັບສາວລີກ່ອນ ບໍ່ເຫັນຕົວພີ່ນ້ອງເອີຍ ດຽວນີ້. ກໍເບິ່ງອີ່ຫຼີຫັ້ນ ຄັນເຫັນຂ້ອຍ ເຫັນແຕ່ປະສົງຍ່າງໄປລົງ. ໂອ້ ນີ້ ມັນໄປຫຍັງປະສົງ? ຖາມໃນບ້ານ. ອີ່ຫຼີ ເມື່ອກີ້ກໍວ່າເຫັນຢູ່ຫັ້ນ ເຫັນມັນໃຈເຄື່ອງນະ. ມັນໃຈເຄື່ອງ? ເອີ ເຫັນມັນໃຈເຄື່ອງ ຖາມແມ່ເຖົ້າມີນະ. ເອົາ ອ້າຍເຫັນອີ່ຫຼີໄປເຊີ ອີ່ຫຼີໄປເຊີ? ບໍ່ເຫັນ. ອ້າວ ນະ ເມື່ອກີ້ກໍຢູ່ຫັ້ນ ໃຈເຄື່ອງຫັ້ນນະ. ຕາຍ ເຈົ້າພາກັນກະຈາຍຊອກໄປ. ເຫັນແລ້ວບໍ່ຕ້ອງເວົ້າຫຍັງນະ ມີແຕ່ເອີ້ນ ເອີ ຢູ່ພີ້ເດີ ຊີ້ເດີ. ມີບັນຫາແລ້ວພີ່ນ້ອງເອີຍ. ເຫັນສາວລີບໍ່? ເອີ ສາວລີຢູ່ນີ້ ເອີ ສາວລີຢູ່ນີ້ເອງພີ່ນ້ອງ. ໂອ້ ອ້າຍລະຊອກຫານ້ອງເອົາແທ້ເອົາວ່າ. ໂອ້ຍ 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 ຄິດວ່ານ້ອງໄປປະອ້າຍ ຢ່າໄປປະອ້າຍເດີ. ໂດຍ ເອົ້າ ບໍ່ໄດ້ປະ ນ້ອງນອນເຈັບ ເຈັບຄໍເຈັບຄິງໝົດ. ນັ້ນລະ ມື້ຄືນເອົາຝ່າມືຟາດໜ້າອ້າຍໄລ. ແລ້ວເຂົາມາກວນອ້າຍ. ເນີ ເຂົາມາກວນນ້ອງ. ແລ້ວເຂົາ ນ້ອງຫາກນອນ ແລ້ວເຂົາມາກວນ. ເອີ ເຂົາມາກວນນ້ອງເນີ. ເຂົາມາກວນ. ແລ້ວເຂົາກວນໃສ່ລະເຂົາ ແລ້ວອີຕິກ ຢູ່ນີ້ເນາະ. ເຈັບນີ້ ແລ້ວອີຕິກຫັ້ນແລ້ວ ແລ້ວບັດໄລຫັ້ນນີ້ນອນລຸ່ມຫັ້ນ. ແລ້ວເຮົາຫາກນອນ ເຂົາມາ ມາກວນ ມາດຶງມາກວນ ມາດຶງມາກວນ. ເອີ ວຽກເມື່ອຍເນາະ. ເຮັດວຽກກໍເມື່ອຍ ເມື່ອຍວຽກ ວຽກເມື່ອຍ ບັດນີ້ອາລົມ. ເອົາ ແມວກໍກິນນຳ. ເອົາແມ່ ແມ່ ໂອ້ ຖືວ່າມັນ ກະບອກເຄີຍແລ້ວ ບອກຢ່າໄປກວນລາວເດີ ນອນກໍນອນຊື່ ນອນເຮືອນຜູ້ອື່ນ ໃຫ້ກຽດເຂົາແດ່ ຢ່າພາກັນນັ້ນເດີ. ລາວເປັນຈັ່ງໃດນ້ອງ ມື້ຄືນນີ້ມັນເປັນແນວນີ້ ອ້າຍໄລ່ລະຢາກໃຫ້ນ້ອງເຂົ້າໄປນອນນຳມຸ້ງ. ນ້ອງມຸ້ງນ້ອງບໍ່ມັກ ມັນຮ້ອນ. ລາວຫາກນອນຊີ້ ແລ້ວນ້ອງຂຶ້ນໄປນອນເທິງ? ນອນບົນເທິງຫັ້ນ. ແລ້ວນ້ອງນອນ ເຂົາມາກວນ ມາກວນ ນ້ອງລຸກ ນ້ອງໄປນອນຫັ້ນ. ເຂົາກວນນີ້ເຂົາເຮັດຈັ່ງໃດ ເຂົາກວນ? ແລ້ວນອນຫັ້ນ ດຽວນ້ອງອີຕິກຫັ້ນ ບະດຶງຕຶງຕັງ ບະດຶງຕຶງຕັງ ບະດຶງຕຶງຕັງ. ແລ້ວເຮົາບອກ ນ້ອງນອນຫັ້ນ ນ້ອງຕື່ນເບິ່ງ ເຮົາບໍ່ເວົ້າ. ແລ້ວມັນໃຊ້ມາກວນອີກ. ແລ້ວໄປນອນຢູ່ຫັ້ນ ລຸກຕື່ນມາ ເຂົາໃຊ້ມາກວນອີກ. ເອົ້າ ແລ້ວອີນ້ອງອີຕິກຫັ້ນ ບໍ່ຮູ້ນອນ ສູໄປນອນຄືນອື່ນພຸ້ນ. ແທ້ ເຮັດເນາະ ມັກ ຄືຕຶງຕັງ ຄືຕຶງຕັງ ຄືອີແພດເຮັດນີ້. ເນີ ແບບດຽວກັນຫັ້ນ. ແບບດຽວຫັ້ນ. ເບິ່ງ ອ້າຍກໍ ນ້ອງກໍໄດ້ຍິນອັນ ຕອນອ້າຍລຸກມາຫາພວກນ້ອງໄດ້ຍິນນະ. ຍິນ. ຫຼັງຈາກນັ້ນແລ້ວກໍມິດເລີຍແມ່ນບໍ່? ນັ້ນເຂົາກໍມິດເລີຍ ເຂົາຢ້ານເຂົາມິດ. ເຄີຍໄລ່ກໍເວົ້າກໍບໍ່ຢາກຟັງເດ້ ເຄີຍໄລ່ບອກຢ່າສູ່ໄປກວນນະ ບໍ່ໄດ້ໄປກວນນະ ຢ່າສູ່ໄປ ຄື ແນວເຂົາບໍ່ມັກກໍຢ່າສູ່ເຮັດນະ ກໍຍັງເຮັດ. ຄືນ້ອງອີນູນກັບຜົວເຮົາ ຜົວເຮົາອັນບັກຄຳນ້ອຍ ເຮົາໄປນອນພຸ້ນ ເຂົາບໍ່ໄດ້ໄປກວນບໍ່. ເຂົານອນຈົນສວາຍ ເຂົາລຸກຕື່ນ ເຂົາລາມຕິເຂົ້າ ຕົ້ມເຂົ້າ ຕົ້ມນ້ຳສຸກ. ອັນນີ້ກໍມາມັກກວນ ມັກກວນ ມັກກວນ ເຮົາບໍ່ມັກກວນບໍ່ ເນາະ. ແນະ ເຂົາຫາກນອນ ເຄີຍ ເຂົາຫາກນອນ. ເຄີຍໄດ້ຍິນຕິ ສາວລີວ່າຫຍັງນະ? ແລ້ວສາວລີວ່າບໍ່ມັກກວນ ບໍ່ມັກຈຸກຈິກ ປ່ຽນເອົາ. ນອນກໍນອນ. ຄັນສົມມຸດອັນວ່າລາວຢາກແຈະແລ້ວນ້ອງຊະໃດ ນ້ອງບໍ່ໃຫ້ແຈະ. ບໍ່ໃຫ້ແຈະ. ມັນຢູ່ເຮືອນຜູ້ອື່ນເນາະ. ມື້ຄືນບໍ່ແມ່ນອັນ ບໍ່ແມ່ນຂວງແຈະຕິ ຂວງເຮົາໄປນອນນຳມຸ້ງຊື່ຕິ ມື້ຄືນນີ້ນະ. ມື້ຄືນນີ້ ຂວງເຮົາໄປນອນນຳມຸ້ງ. ມີຕົ້ນລາວຍຸງຫຼາຍອ້າຍ. ຍຸງກະແຕ່ມັນ. ນີ້ເຫັນບໍ່ ຖືກຄວາມອ້າຍເວົ້າຫັ້ນບໍ່? ບັດນີ້ບໍ່ຕ້ອງສົນໃຈເຂົາ ເຂົາບໍ່ຕາຍດອກ. ໃນບາງເທື່ອໃນສິ່ງທີ່ເຮົາມັກນີ້ ອາດຈະເປັນການທີ່ວ່າລຳຄານຂອງເຂົາອີກຫັ້ນນະ. ໂດຍ. ບັດນີ້ເບິ່ງ ລອງນັ່ງນີ້ນະ ລົມກັນດູ. ແລ້ວບັດນີ້ຊິເຮັດຊະໃດດຽວນີ້? ອັນ ບອກຕໍ່ໜ້າອ້າຍເດີ ບອກຕໍ່ໜ້າ ຄັນວ່ານ້ອງບໍ່ມັກໂຕໃດລະບອກອ້າຍ ອ້າຍຊິບອກໃຫ້ລາວປ່ຽນ. ບໍ່ມັກລາວກວນ ບໍ່ມັກລາວອີ່ຫຍັງຕ່າງຫັ້ນນະ. ຄັນ ຄັນວ່າຮ້ອນ ຄັນວ່າຮ້ອນອ້າຍ ອະນຸຍາດໃຫ້ນຸ່ງຊຸດນີ້ ແລ້ວກໍນຸ່ງອັນເສື້ອອັນຍາວລວມອີກ. ອີຕິກກໍເວົ້າ ອ້າຍກໍເຫັນ. ແລ້ວຢ່າ ແລ້ວນ້ອງ ອ້າຍຖາມເດ້ ແລ້ວນ້ອງຍັງຄືວ່າແບບວ່າຮ້ອນ ນ້ອງຄວນນຸ່ງເສື້ອຫຼາຍໆຫັ້ນນະ ມັນກໍຮ້ອນ ແຮງຮ້ອນ. ລາວ ລາວກໍບໍ່ອາບ. ໂອ້ຍ ມັນກໍເອົາໃຫ້ໄດ້ເນາະ. ເຮັດຊະໃດບັດນີ້? ແລ້ວດຽວນີ້ຫັ້ນ ແລ້ວປ້າເນາະ ບໍ່ເຂົ້າໃຈເລີຍ ມື້ຄືນບໍ່ຊ່າງຊິວ່າເລີຍພີ່ນ້ອງເອີຍ. ກະບ່າວບຸນນຳກໍບອກແລ້ວ ມານອນເຮືອນ ຍາມມື້ຄ່ຳນີ້ສາວຕິກບອກແລ້ວເດ້ ບໍ່ໃຫ້ນອນຫັ້ນເດີ ພາກັນແຍກຍ້າຍໄປນອນບ່ອນອື່ນເດີ. ສາວຕິກບໍ່ໃຫ້ນອນເຮືອນແລ້ວເດ້ ເພາະວ່າມື້ຄືນນີ້ບອກແລ້ວວ່າ ກະຍ້ອນອ້າຍບອກຊິກໍຕິກ ອັນເຮົາເຂົາເຈົ້າ ເຮົາ ກໍຕ້ອງຄືອັນ ຄືອີແພດແນ່ ຄືກັນອ້າຍ. ເນີ ຢ່າ ມື້ຄືນ ມື້ຄືນນີ້ ມື້ຄືນນີ້ ຜູ້ເຈົ້າຫາກນອນ ເຮົາຫາກນອນ ບໍ່ຊິມັກກວນ. ຊິລຸກມາຊິມັກກວນດຸ. ແລ້ວບັດນີ້ອັນມື້ຄ່ຳນີ້ເຮົາຊິມານອນໃສຫວັງ? ສາວຕິກບໍ່ໃຫ້ນອນແລ້ວກໍລາວແບບວ່າລາວ ນັ້ນນີ້ແຫຼະນ້ອງ ມື້ຄ່ຳນີ້ນອນຄົນລະບ່ອນ. ນ້ອງ ອັນອ້າຍບອກແລ້ວວ່າ ນອນເຮືອນຜູ້ອື່ນໃຫ້ກຽດເຂົາ. ແໝ ບໍ່ຄືອ້າຍຄືກັນ ອ້າຍກັບເມຍນະໄປຢາມໃຜກໍຢ່າ ອ້າຍຈະບໍ່ມີຫຍັງເດັດຂາດກັບເຮືອນຫຼັງນັ້ນ ເພາະມັນບໍ່ແມ່ນເຮືອນເຮົາ. ແລ້ວອ້າຍກໍຖືວ່ານອນນຳກັນ ອ້າຍກໍແມ້ແຕ່ເຕາະ ອ້າຍກໍບໍ່ເຕາະເດ້ເມຍ. ເຮົາຕ້ອງນັບຖືຮີດມັນ ເຮືອນຜູ້ໃດມັນກໍມີຜີເຮືອນອັນນັ້ນຜູ້ອື່ນນະ. ແລ້ວມື້ຄືນນີ້ພວກນ້ອງນີ້ບໍ່ປະຕິບັດຕາມທີ່ອ້າຍບອກ. ມື້ໜຶ່ງກໍຕຶງຕັງ ຕຶງຕັງ ຕຶງຕັງ ບໍ່ຮູ້ວ່າເລື່ອງໃດຕໍ່ເລື່ອງໃດ. ອ້າຍກໍບອກນ້ອງແລ້ວ ຄັນສິ່ງໃດທີ່ເຂົາບໍ່ມັກ ນ້ອງກໍຢ່າຝືນ ນ້ອງກໍເຊົາ ນ້ອງກໍປ່ຽນແປງ. ໂອ້ ນ້ອງເອີຍ ຄືອ້າຍບອກແຫຼະ. ແລ້ວອັນນີ້ນີ້ບໍ່ມັກຜົວເຮັດຫຍັງກ່ອນນ້ອງ? ບໍ່ມັກອ້າຍ. ບໍ່ມັກຊະໃດ? ມັນມາມັກກວນດຸ. ກວນດຸ. ແລ້ວຄັນແຈະດຸນີ້ບໍ່ເປັນຫຍັງຕິ? ແນວນີ້ນ້ອງ ເລື່ອງມີຫຍັງກັນກະນ້ອງກະບ້າໄດ້ເດ້ ເພາະວ່າແນວນີ້ ເພາະວ່າໜັງຄົນນ້ອງວ່າຄົນໝົດ ແມ່ນຢູ່ຄວາມຕ້ອງການ ໜັງຄົນເຮົານະ ມັນບໍ່ແມ່ນຫີນເດ້ນ້ອງ. ຜູ້ຍິງບາງເທື່ອກໍເຮັດດຸເຮັດໄດ້ ເຂົາກໍເບື່ອ ເຂົາກໍເຈັບກໍມີເດ້. ແມ່ນ ໄປກວນຫາມັນ ຂ້ອຍຊັ້ນມັນໂລໝົດ. ບັດນີ້ລະກະພາກັນປ່ຽນແປງເອົາ ຄັນວ່າໂຕໃດສຳຄັນຄືໂຕໃດທີ່ລາວບໍ່ມັກ ກະບໍ່ຕ້ອງອັນນັ້ນ. ສາວລີຄືກັນ ສາວລີກະອົດທົນ ແນວໃດກໍເປັນຜົວຕົວເອງ ເຮົາກໍຕ້ອງໄດ້ຮັກໄດ້ ເຮົາຖືວ່າຕອນເອົາກັນນີ້ນະ ເວົ້າຄວາມໝົດເນາະ. ໂດຍ. ບໍ່ມີຜູ້ໃດບັງຄັບແມ່ນບໍ່? ພວກນ້ອງພາກັນມັກເອງແມ່ນບໍ່? ນ້ອງກໍຕິດຕໍ່ຫາອ້າຍເນາະ ວ່າມັກ ວ່າມາເບິ່ງ ອັນນີ້ກໍວ່າມັກ ກໍບໍ່ມີຜູ້ໃດບັງຄັບແມ່ນບໍ່? ເຈົ້ານາຍເພິ່ນກໍມາຜູກຄໍຕໍ່ແຂນໃຫ້ຕໍ່ໜ້າຕໍ່ຕາແລ້ວ ບໍ່ມີໃຜບັງຄັບຕິ? ອ້າຍນຳບໍ່ໄດ້ບັງຄັບແມ່ນບໍ່? ຈື່ບໍ່? ບໍ່ແມ່ນອ້າຍນຳບັງຄັບ ບໍ່ແມ່ນອ້າຍນຳບັງຄັບນ້ອງຕິ ສາວລີ? ບໍ່ ເຮົາຫາກມັກ ນ້ອງເວົ້າເອງນະ. ບັດນີ້ມາເປັນແນວນີ້ ນ້ອງຊິມາວ່າບໍ່ຮັກບໍ່ໄລກໍບໍ່ໄດ້. ນອນກະລຶກຕຶງຕ້ອງ ກະລຶກຕຶງຕ້ອງ ນ້ອງສາວອີຕິກກໍວ່າໄປນອນໄລ່ນີ້ ໄປນອນຄືນອື່ນຫັ້ນ. ມື້ຄ່ຳພາກັນນອນບ່ອນອື່ນເອົາ. ແຕ່ກໍວ່ານ້ອງສາວອີຕິກກໍວ່ານອນຕູ້ເຢັນຮີກໍໄດ້ ກໍຫາກໄປນອນຄືນບ່ອນອ້າຍອີຄູນຫັ້ນກໍໄດ້ ອີຄູນຫັ້ນກໍໄດ້. ມື້ຄືນນັ້ນນີ້ ມື້ຄ່ຳນີ້ນະ ສາວລີລະນອນນຳສາວຕິກຫັ້ນ ນອນແລ້ວກໍມານອນນຳເຂົາຄູນບັກຈຸດນີ້ພີ້ເດີ. ເພາະວ່າບາງຢ່າງພີ່ນ້ອງເອີຍເນາະ ທີ່ວ່າບ່າວບຸນນຳຂໍອະນຸຍາດປິດ ເປັນຫຍັງວ່າເຮືອນສາວລີ ແລ້ວກໍບ່າວໄລ ເປັນຫຍັງຈຶ່ງນອນບໍ່ໄດ້ ແນວນີ້ແຫຼະ. ນັ້ນແຫຼະ ແມ່ຍ່ານອນກໍນອນນຳອີແປກຫັ້ນກໍໄດ້. ເຮືອນຜູ້ອື່ນກໍບໍ່ມີໃຜເປັນຫຍັງ ບັດເຮືອນຕົວເອງອັນນີ້ແຫຼະ ຍ້ອນວ່າຜິດກັນດຸແນວນີ້ນີ້ແຫຼະ. ເຮັດ ທີ່ເຮົານີ້ ທີ່ເຮົາຮັກນອນບໍ່ໄດ້ຕ້ອງມາກວນ ຄືກັນ ຄືແມ່ຍ່າ. ບັດນີ້ບອກຄຳໜຶ່ງແລ້ວມັນແລ້ວ. ຄືອີຄູນ ບໍ່ໄດ້ຮຽນເນາະ ຄືອີນູນຄືກັນ ມາກວນ ບໍ່ແມ່ນ ແມ່ນຫຍັງ? ນ້ອງອັນ ອ້າຍດິນຕົ້ນນ້ອງຍຸງກັດນອນ ນ້ອງ ອ້າຍຢາກໃຫ້ນ້ອງເຂົ້າມຸງນະ ເສຍອັນແມ່ເຈນລີເອົາຫື ວ່າຍຸງຊົງ ຄັນວ່າຮ້ອນ ຮ້ອນບັດນຸ່ງເສື້ອຫຼາຍໂຕ ນຸ່ງເສື້ອຍາວ. ມາ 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 ແນວນີ້ແຫຼະນ້ອງ ອ້າຍຄືອ້າຍບອກນ້ອງຄລິບແລ້ວເນາະ ບາງເຮົານີ້ຈຸດປະສົງດີຢູ່ແລ້ວ ຄືເຂົານະມັນເຄິ່ງຄົນເຄິ່ງສັດ ຄືອ້າຍວ່າຫັ້ນແຫຼະ ເຂົາເປັນພຽງອັນສັດທີ່ມາແຝງຢູ່ໃນຮ່າງມະນຸດຊື່ໆ ເຄິ່ງໜຶ່ງວ່າຊັ້ນຊະ. ອັນນີ້ອະນຸຍາດບັດກຳຄວາມຈິງເດ້. ເຮົານີ້ຕ້ອງການວ່າໃຫ້ເຂົາຢູ່ ບໍ່ໃຫ້ຫຍຸ້ງ ບໍ່ ນ້ອງໄດ້ຍິນບໍ່ ອ້າຍຮ້ອງໃສ່ນະ? ອ້າຍຮ້ອງໃສ່ເຂົານະ ໄດ້ຍິນແຫຼະ ແລ້ວເຂົາຈຶ່ງມິດເນາະ. ບໍ່ດ່ານຳອ້າຍກັບເອື້ອຍ. ເມຍເຮົາ ຄັນເຮົາໄປຈັບໜ້ອຍໜຶ່ງ ຕ້ອງກວນ ເຊົາເລີຍ ຈັບແຈ້ງກໍບໍ່ກວນເລີຍເຮົາ ກວນ ບໍ່ດຶງກວນ ລຸກຕື່ນກວນ. ອັນນີ້ແທ້ບໍ່ແມ່ນໄດ້ ຂວາງຕິກໆເອົາໝໍນີ້ນະ. ເຮົາ ຄັນເພິ່ນວ່າບໍ່ຕ້ອງວຸ່ນ ເຂົາບໍ່ຢາກເຮີແລ້ວ ເຂົາຕ້ອງວຸ່ນ. ຄັນເຂົາວ່າບໍ່ຕ້ອງກວນ ເຮົາຊິນອນ ເມື່ອຍບໍ່ ອັນນີ້ອັນນັ້ນ ບໍ່ຈັບເລີຍ ຈັບແຈ້ງກໍຈັບ. ມາໜ້າໄປຈັບ ບໍ່ເວົ້າຫຍັງ ຈັງ ເຮົາພັດເປັນອັນນັ້ນເສຍເຮົາ. ເນາະ ອ້າຍບຸນລອດລູກ ໄຂ່ລູກ ຕົ້ມໄຂ່ ຕົ້ມໄຂ່. ຂອບໃຈເດີ ວ່ານົບ ຂອບໃຈເດີ ເຮັດຈັ່ງໃດ ເປັນບໍ່? ຂອບໃຈເດີ ຂອບໃຈເດີ. ເອີຍ ພີ່ນ້ອງເອີຍ ວຸ່ນວະວຸ່ນວາຍກັນ. ໂອ້ຍ ອັນນີ້ຈະມາເຈີແມ່ເຖົ້າແພດເນາະ. ອ່ະ ພີ່ນ້ອງເອີຍເນາະ ກໍຖືວ່າຈົບຄລິບກັນສ່ຳນີ້ພີ່ນ້ອງ. ຕໍ່ໄປບ່າວບຸນນຳຈະສະເຫຼີຍວ່າເປັນຫຍັງພວກເຮົາຈຶ່ງຂົນເຄື່ອງແບບຫຍັງຕ່າງໆແບບນີ້ເນາະ. ຄລິບນີ້ກໍຈະໄດ້ໂອ້ລົມທາງບ່າວໄລ ແລະ ສາວລີຕໍ່ຕື່ມຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.